ອົາ ກັບທັກທາຍສະບາຍດີເນາະ. ຄລິບນີ້ກໍຊິຂໍໃສ່ສຽງພາກໄປນຳເນາະ. ຫຼັງຈາກບໍ່ໄດ້ມີຄລິບລົງມາດົນນະເນາະ ຫຼາຍມື້ແລ້ວ ເພາະວ່າຝົນຕົກຫຼາຍ ທາງບ້ານເຮົານີ້ຝົນຕົກດິນສີ່ຫ້າມື້ແລ້ວ. ຄລິບນີ້ກໍມາເບິ່ງຍິງນົກເນາະ ນົກນາງນວນ ອອກໄປນັ່ງຫຼິ້ນຢູ່ນາເນາະມື້ນີ້. ໄລຍະ 60 ປາຍແມັດເດີ ຄລິບນີ້ເດີ ເຮົາຍິງນີ້ ເຮົາບໍ່ເຄີຍຍິງໄກຈັກເທື່ອເນາະ ໄລຍະ 61 ແມັດໃນຄລິບນີ້ນີ້. ມັນບໍ່ຢຸດ ຍ່າງ. ຫຼັງຈາກຝົນຕົກລິນຫຼາຍມື້ແລ້ວເນາະ ກໍຫາໄດ້ອອກຈາກເຮືອນ. ມື້ວານມື້ຊືນນີ້ກໍ ໂອ້ ຝົນຕົກລິນຫຼາຍ ອອກຈາກເຮືອນກໍໄດ້ໃສ່ເສື້ອກັນຝົນເນາະ. ໃສ່ເລີຍບໍ່ 60 ປາຍແມັດ. ເອົາ ຄລິບນີ້ກໍເບິ່ງໄປຍາວໆເນາະ ເພາະວ່າໃຊ້ເວລາດົນເຕີບເນາະ ຊິຍິງນີ້ກໍໄດ້. ນົກມັນບໍ່ຢຸດ ບໍ່ແມ່ນຫຍັງດອກ ມັນຍ່າງເລີຍ ນົກມັນຍ່າງຕະຫຼອດ ບໍ່ມີໂອກາດໄດ້ຍິງຈັກເທື່ອ. ກໍນັ່ງຊຸມ ນັ່ງອັນນີ້ຕັ້ງດົນເນາະ ເພື່ອຊິໄດ້ຍິງ. ເອົາ FC ກໍເບິ່ງຄລິບແບບນີ້ໄປກ່ອນເນາະ ເພາະວ່າບໍ່ທັນມີໂອກາດ ຊ່ວງນີ້ຫາ ຝົນຕົກຫຼາຍ ບໍ່ຄ່ອຍມີເວລາອອກໄປຖ່າຍ ຖ່າຍຄລິບ ໃນຄລິບດຽວເທົ່ານີ້ນະ ຄລິບກໍບໍ່ຄັກປານໃດເນາະ ບໍ່ເຫັນຄັກ. ໂອ້ ເຫັນບໍ່ຄັກ ໄປເຫັນບໍ່ຄັກ. ນົກອັນນີ້ທາງບ້ານພີ່ນ້ອງເຂົາເອີ້ນນົກຫຍັງ ນົກອັນນີ້ ນົກຂາຍາວໆ ໂຕຂາວໆນະ ຮ້ອງແຈດໆໆຢູ່ດອກ. ເຄີຍຍິງມາໄດ້ໂຕໜຶ່ງ ແຕ່ວ່າເຮົາບໍ່ໄດ້ກິນ ເອົາໄປໃຫ້ຄົນຂ້າງເຮືອນເນາະ ເຂົາກິນມື້ນັ້ນ ເຂົາເວົ້າວ່າມັນດີ ເຂົາວ່າ. ເຮົາຍັງບໍ່ທັນເຄີຍລອງຈັກເທື່ອ. ໂຕນີ້ໄດ້ກໍບໍ່ໄດ້ເອົາມາອີກ ໂຕນີ້ເອົາໃຫ້ຍາດພີ່ນ້ອງທີ່ເຂົາຢູ່ຖຽງເຂົານັ້ນແຫຼະ ຍິງແລ້ວກໍເອົາໃຫ້ເຂົາ ໃຫ້ເຂົາປີ້ງກິນເນາະ ເຮົາບໍ່ໄດ້ເອົາມາຊ້ຳ ໂຕນີ້ເນາະ. ມັນບໍ່ຢຸດ ບໍ່ໄດ້ດອກ ບໍ່ຢຸດ ມັນບໍ່ຢຸດ ມັນຍ່າງເລີຍຢູ່ນະ. ໄລຍະກໍ 60 ປາຍແມັດເນາະຍິງ ເພາະວ່າຂະໜາດເຮົາຕະໂກນເວົ້າກັບຄົນທີ່ເຂົາດຳນາ ເຂົາຫຼົກກ້າຢູ່ ມັນຍັງບໍ່ໄປ ຫາກິນເສີຍຢູ່ນົກນີ້ເນາະ. ມັນບໍ່ໄດ້ຍິນນະ ເພາະວ່າມັນຢູ່ໄກເຕີບ. ສຽງຫຼັງເມື່ອກີ້ແມ່ນສຽງເຮົາເຮັດປາກເດີ ເຮັດປາກເອົາວ່າຊິໃຫ້ມັນຢຸດນະ ວ່າຊິໃຫ້ມັນຫັນໜ້າມາ ເພາະຊິໄດ້ຍິງມັນ. ໝາທາງຫຼັງກໍຈົນເຫົ່າເນາະ ເມື່ອກີ້ໝາມັນຕົກໃຈ ຄິດວ່າສຽງຫຍັງວະ ມັນວ່າ. ເອົ້າ FC ກໍທົນເບິ່ງຄລິບແບບນີ້ໄປກ່ອນເນາະ ເພາະວ່າຊ່ວງນີ້ບໍ່ມີຄລິບຊິລົງ ບໍ່ຄ່ອຍມີເວລາໄດ້ອອກໄປ ບໍ່ແມ່ນຫຍັງດອກ ຝົນຕົກຫຼາຍ. ບໍ່ຢຸດວ່ະ. ຍ່າງເລີຍຢູ່ ບໍ່ຢຸດຈັກເທື່ອ. ປະມານ 60 ປາຍແມັດ. ບໍ່ຢຸດ ໂອ້ໂຕ ກ້ອງກໍປັບໂຟກັສບໍ່ໄດ້ຊ້ຳເນາະ ກ້ອງກໍໄດ້ ປັບຫຼາໃສ່ມັນກໍບໍ່ໂອເຄປານໃດ ເພາະວ່າເຮົາກະໄລຍະບໍ່ຖືກເນາະ ຕອນໂຕປັບຫຼາກໍໄດ້ ມັນຈາກ 50 ມັນຂຶ້ນໄປ 100 ເລີຍຫັ້ນນະ ກໍມັນຊິກະບໍ່ຖືກຫັ້ນ. ນົກກໍຫຼາຍຢູ່ເນາະ ແຕ່ວ່າມັນບໍ່ກ້າ ເພາະວ່າຄົນມັນຫຼາຍ ຊ່ວງນີ້ມັນຍັງດຳນາຢູ່ ຄົນມັນເພັ່ນພ່ານຫຼາຍເນາະ ເຮົາຊິຖືແບບເພັ່ນພ່ານໄປຫຼາຍໆກໍບໍ່ໄດ້ເນາະ ວ່າຂອງແນວນີ້ມັນກໍເປັນຂອງຜິດເນາະ ທີ່ຄົນຮູ້ໆກັນຢູ່ເນາະ ຄັນດີກໍດີເລ່ນເນາະ ຊິຖືແບບປະເຈີດປະເຈີໄດ້ກໍບໍ່ໄດ້ເນາະ ຂອງແບບນີ້ເນາະ ຕ້ອງແບບແອບໆຫຼົບໆຫຼິ້ນເນາະ ກໍຫຼິ້ນໄດ້ຢູ່ ເຂົາກໍໃຫ້ຫຼິ້ນຢູ່ ບາງຄົນເຂົາກໍເຫັນເຂົາກໍບໍ່ປາກບໍ່ຫຍັງເນາະ ຄົນໃນບ້ານນະ ເຂົາເຫັນເຂົາກໍບໍ່ເວົ້າເນາະ ແຕ່ບາງຄົນມັນກໍມີສ່ວນໜ້ອຍດອກ ຄົນທີ່ຊິຢາກເວົ້າຫາ ຄົນອິດສາເທົ່ານັ້ນແຫຼະ ຄົນທີ່ເຂົາມັກເວົ້າມັກອັນນີ້ນະ ບາງຄົນເຂົາກໍລາຍງານເນາະ ຖ້າເຂົາເຫັນນະ ມັນກໍຍາກເຮົາອີກ ເພາະວ່າຂອງແບບນີ້ມັນຜິດຢູ່ແລ້ວເນາະ ຢູ່ບ້ານເຮົາກໍຜິດ ຜິດຫຼາຍຢູ່ ແຕ່ວ່າເຮົາຫຼິ້ນເຮົາກໍຄ່ອຍແອບຫຼິ້ນແອບຫຍັງໄປ ບໍ່ອັນນີ້ຫຼາຍເຮົາກໍຫຼິ້ນໄດ້ຢູ່ເນາະ ເຂົາກໍໃຫ້ຫຼິ້ນຢູ່. ຮຽບຮ້ອຍ. 60 ປາຍແມັດ 61 62 ແມັດນີ້ແຫຼະ ບໍ່ເຄີຍຍິງໄກປານນີ້ຈັກເທື່ອ. ບາງຄັດນາ ບາງຢາງຂາວໆເນາະ ຫວ່າງອັນຂາວໆຢູ່ນີ້ເນາະ ນີ້ປາຍມືເນາະ ນີ້ອັນຂາວໆຢູ່ນີ້ ປະມານ 60 61 62 ແມັດນັ້ນແຫຼະ. ປາ ຖືກເສີຍເນາະ ເຜື່ອໄວ້ ບໍ່ເຄີຍຍິງໄກປານນັ້ນຈັກເທື່ອ. ມານັ່ງຖ້າຕໍ່ນົກນີ້ ຖ້າຕໍ່ນົກຕຸ່ງມື້ແລງນີ້. ໂອ້ ຢູ່ພຸ້ນກໍຫຼາຍໂຕຢູ່ ມັນລົງຢູ່ ມາຫັກໄກ່ເນາະ ເຫັນບໍ່? ໄກ່ຫຼາຍປະມານ 100 ປາຍ. ຖ້າຂະຫຍັບໄປໃກ້ໆກໍໄດ້ນີ້ ຫາກບໍ່ຢາກເຂົ້າໄປຍິງນະ ຢ້ານຄົນເຫັນນະ ມັນຢູ່ໃກ້ບ້ານໂພດນີ້.